ADB ຄາດເສດຖະກິດລາວປີນີ້ຈະເຕີບໂຕພຽງ4%, ຕ່ຳກວ່າທີ່ຄວນເປັນ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ຈາກເຫດການຄວາມຂັດແຍ່ງໃນພາກພື້ນຕາເວັນອອກກາງ ໄດ້ກໍ່ໃຫ້ເກີດຄວາມຜັນຜວນຢ່າງມີໄລຍະສຳຄັນຕໍ່ຕະຫຼາດພະລັງງານ ແລະ ການຂົນສົ່ງທາງທະເລ. ເຖິງແມ່ນລາວຈະບໍ່ມີການພົວພັນໂດຍກົງກັບພາກພື້ນຕາເວັນອອກກາງ, ແຕ່ລາວມີການຄ້າຂາຍໃກ້ຊິດກັບປະເທດທີ່ມີການຊື້ຂາຍຮ່ວມກັບປະເທດດັ່ງກ່າວ, ເປັນຕົ້ນ ລາຊະອານາຈັກໄທ ແລະ ສປ ຈີນ. ອີງຕາມການເປີດເຜີຍບົດລາຍງານທາງເສດຖະກິດຂອງທະນາຄານພັດທະນາອາຊີ ຫຼື ADB ໃນວັນທີ 10 ເມສາ 2026 ນີ້ໃຫ້ຮູ້ວ່າ ການຈະລາຈອນທາງເຮືອຜ່ານຊ່ອງແຄບຮອມຸດ ແມ່ນຫຼຸດລົງຢ່າງຮຸນແຮງ, ຈຳນວນເຮືອທີ່ຜ່ານຕໍ່ວັນຫຼຸດລົງເຫຼືອຫ້າລຳໃນວັນທີ 29 ມີນາ, ຫຼຸດລົງ 96% ຖ້າທຽບໃສ່ວັນທີ 22 ກຸມພາ. ຕະຫຼາດພະລັງງານມີປະຕິກິລິຍາຕອບກັບຢ່າງທັນທີ, ລາຄານ້ຳມັນດິບພຸ່ງຂຶ້ນຈາກລະດັບຕ່ຳກວ່າ 70 ໂດລາ ກ່ອນເກີດຄວາມຂັດແຍ່ງ ໄປສູ່ຈຸດສູງສຸດເກືອບຮອດ 120 ໂດລາຕໍ່ບາເຣວ ແລະ ຢູ່ເໜືອ 100 ໂດລາມາຕະຫຼອດເດືອນມີນາ. ນອກເໜືອຈາກນ້ຳມັນ, ຢູ່ພາກພື້ນຕາເວັນອອກກາງ ຍັງເປັນແຫຼ່ງສະໜອງຫຼາຍປັດໄຈໃຫ້ແກ່ອຸດສາຫະກຳທີ່ສຳຄັນໆ. ພາກພື້ນນີ້ຄິດເປັນເກືອບເຄິ່ງໜຶ່ງຂອງການສົ່ງອອກປຸຍຢູເຣຍຂອງໂລກ ແລະ ປະມານ 30% ຂອງທາດອາໂມເນຍ, ເຊິ່ງເປັນອົງປະກອບສຳຄັນສຳລັບການຜະລິດກະສິກຳ. ດັ່ງນັ້ນ, ການລົບກວນຫ່ວງໂສ້ການຜະລິດ ຈະມີແນວໂນ້ມເຮັດໃຫ້ລາຄາປຸຍ ແລະ ລາຄາສິນຄ້າອື່ນໆທີ່ໃຊ້ເຂົ້າໃນການຜະລິດເພີ່ມຂຶ້ນ, ພ້ອມດ້ວຍຜົນກະທົບຕໍ່ເນື່ອງໄປຫາຕົ້ນທຶນອາຫານ ແລະ ຕົ້ນທຶນການຜະລິດອຸດສາຫະກຳອື່ນໆ. ປະເດັນນີ້ມີຄວາມສຳຄັນເປັນພິເສດຕໍ່ພາກພື້ນອາຊີ ແລະ ປາຊີຟິກ, ເນື່ອງຈາກຫຼາຍເສດຖະກິດເປັນປະເທດຜູ້ນຳເຂົ້ານ້ຳມັນ ແລະ ອາຍກາສໃນສັດສ່ວນສູງເມື່ອທຽບກັບ GDP, ລວມທັງ ສປປ ລາວ ແລະ ໄທ. ດັ່ງນັ້ນ, ລາຄາພະລັງງານທີ່ປັບເພີ່ມຂຶ້ນ ຈະນຳໄປສູ່ການສູນເສຍລາຍໄດ້ ແລະ ຄວາມກົດດັນຕໍ່ອັດຕາເງິນເຟີ້ຢ່າງໄວວາ. ເຖິງແມ່ນວ່າມີສະພາບການເກີດຂຶ້ນ, ແຕ່ພາກພື້ນໄດ້ເຂົ້າສູ່ສະພາບການນີ້ດ້ວຍພື້ນຖານທາງເສດຖະກິດທີ່ເຂັ້ມແຂງພໍສົມຄວນ. ການເຕີບໂຕໃນປີ 2025 ຢູ່ທີ່ 5.4% ແລະ ເງິນເຟີ້ຫຼຸດລົງມາຢູ່ 3.0%. ພາຍໃຕ້ສົມມຸດຖານການທຳໃຫ້ສະຖຽນລະພາບຜ່ານມາ, ບັນດາປະເທດກຳລັງພັດທະນາໃນອາຊີ ແລະ ປາຊີຟິກ ຄາດວ່າຈະເຕີບໂຕ 5.1% ໃນປີ 2026 ແລະ 2027, ໂດຍເງິນເຟີ້ຄາດວ່າຈະຢູ່ທີ່ 3.6% ໃນປີ 2026 ແລ້ວຫຼຸດລົງມາຢູ່ 3.4% ໃນປີ 2027. ADB ຄາດການວ່າ ຖ້າຫາກສະພາບຄວາມບໍ່ສະຫງົບໃນອາຊີກາງລົບກວນຍືດເຍື້ອໄປຮອດຕົ້ນປີໜ້າ, ການເຕີບໂຕທາງເສດຖະກິດຂອງພາກພື້ນອາດຈະຫຼຸດລົງ 1.3% ແລະ ຕະຫຼອດປີ 2026 ຫາ 2027 ແລະ ເງິນເຟີ້ອາດສູງຂຶ້ນ 3.2%. ໄທເປັນຊ່ອງທາງການສົ່ງຜ່ານຜົນກະທົບທີ່ມີຜົນທັນທີສຳລັບ ສປປ ລາວ ເມື່ອລາຄາພະລັງງານປັບສູງຂຶ້ນ ແລະ ສະພາບການເງິນຕຶງຕົວ, ສິ່ງນັ້ນຈະກະທົບຕໍ່ອັດຕາເງິນເຟີ້ ແລະ ການສະໜອງພາຍໃນຂອງໄທ ແລະ ສາມາດຖ່າຍທອດໄປຍັງ ສປປ ລາວ ຢ່າງວ່ອງໄວ ຜ່ານຊ່ອງທາງການຄ້າຂ້າມແດນ ແລະ ບໍລິການ. ສະນັ້ນ, ຈຶ່ງເວົ້າໄດ້ວ່າປະເທດລາວແມ່ນປະເຊີນໜ້າກັບວິກິດການພະລັງງານຂອງໂລກ, ບໍ່ໄດ້ຢູ່ໂດດດ່ຽວ, ແຕ່ຜ່ານລະບົບພາກພື້ນ. ດັ່ງນັ້ນ, ໄລຍະຕໍ່ໜ້າ, ການເຕີບໂຕທາງເສດຖະກິດຂອງລາວ ຄາດວ່າຈະຫຼຸດລົງມາຢູ່ 4% ໃນປີ 2026 ແລ້ວຟື້ນຕົວເລັກນ້ອຍຂຶ້ນຮອດປະມານ 4.5% ໃນປີ 2027. ຖ້າຫາກສະພາບແວດລ້ອມພາຍນອກມີແນວໂນ້ມດີຂຶ້ນ, ການຊະລໍໂຕລົງນີ້ ໂດຍຫຼັກແມ່ນສະທ້ອນຜົນກະທົບຕໍ່ເນື່ອງຈາກຄວາມຜັນຜວນທາງດ້ານເສດຖະກິດທົ່ວໂລກ, ໂດຍສະເພາະລາຄາພະລັງງານທີ່ສູງຂຶ້ນ, ຄວາມຂັດແຍ່ງດ້ານການຄ້າ, ສະພາບການລະດົມທຶນທີ່ຍາກຂຶ້ນ ແລະ ຄວາມເຊື່ອໝັ້ນນັກລົງທຶນທີ່ອ່ອນແອລົງ ທີ່ກ່ຽວຂ້ອງກັບຄວາມຂັດແຍ່ງໃນຕາເວັນອອກກາງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.